ໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ກາເລ ທະທັນຕິ ສະປັນຍາ ວັດທັນຍູ ວີຕະມັດສະຣາ ກາເລນະ ທິນນັງ ອະລິເຍສຸ ອຸຈຸພູເຕສຸ ຕາທິສຸ ວິປັດສະນະມານາ ຕັດສະ ວິປຸລາ ໂຫຕິຕິ. ໂອກາດນີ້ຈະສະແດງທຳມະເທດສະໜາ ອະນຸໂມທະນາໃນສ່ວນກຸສົນສັດທາຂອງບັນດາເຈົ້າພາບສ້າງກອງກະຖິນ ຕາມສົມຄວນແກ່ໂອກາດ ແລະ ເວລາ. ເນື່ອງດ້ວຍວ່າມື້ນີ້ມີແມ່ຍ່າພຸ ນາງດຸ ແລ້ວກໍທ້າວຄຳຕັນບໍ ທ້າວບຸນທັນບໍ ບຸນທັນ ຕັນພານິກ ໄດ້ມີສັດທາອັນແກ່ກ້າ ໄດ້ສະຫຼະຈະຕຸປັດໄຈໄທຍະທຳ ອັນເປັນຂອງຊອກມາຫາໄດ້ດ້ວຍນ້ຳພັກນ້ຳແຮງ ມາສ້າງກອງການກຸສົນ ຕາມການຕາມເວລາ ອັນມາຮອດມາເຖິງ ຄືມາສ້າງກອງກະຖິນວ່າຊັ້ນ ມາສ້າງກະຖິນນະທານ. ການທີ່ເຈົ້າພາບໄດ້ມີເຈດຕະນາ ຈະໄດ້ອັນເຊີນເອົາສັດຖຸທຳຄຳສັ່ງສອນຂອງພະພຸດທະເຈົ້າມາຊີ້ແຈງສະແດງ ເພື່ອປະດັບສະຕິປັນຍາ ເພີ່ມບຸນເພີ່ມກຸສົນ ໃຫ້ແກ່ບັນດາທ່ານເຈົ້າພາບ ແລະ ທ່ານອອກຕົນຍາດໂຍມພຸດທະບໍລິສັດທັງຫຼາຍ ທີ່ໄດ້ມາຮ່ວມບຸນຮ່ວມກຸສົນກັນໃນເວລານີ້. ອັນເຮັດບຸນກະຖິນນີ້ ແຕ່ເຮົາກໍເຄີຍເຫັນ ມີເຄີຍໄດ້ເຮັດກໍມີ. ຕັ້ງແຕ່ເກີດຮູ້ຈັກຄວາມຄົນມາ ຖືວ່າເປັນຄົນລາວດ້ວຍກັນແຫຼະ ໄດ້ຮູ້ໄດ້ເຫັນໄດ້ເຮັດໄດ້ທຳ ເກືອບວ່າໝົດທຸກຄົນນັ້ນແຫຼະ. ແລ້ວກໍເຂົ້າໃຈກັນວ່າເປັນບຸນອັນຍິ່ງໃຫຍ່ ເປັນບຸນທີ່ມີພະລະອານິສົງມາກ ເພິ່ນວ່າ ນັກປາດອາຈານເພິ່ນພັນລະນາກັນວ່າ ໃຜໄດ້ເຮັດກຸສົນກະຖິນນີ້ໄດ້ບຸນຫຼາຍ ເພິ່ນວ່າຊັ້ນ. ແຕ່ວ່າຖ້າເຮົາທັງຫຼາຍນັ້ນກໍຍັງບໍ່ທັນເຂົ້າໃຈຢ່າງທ່ອງແທ້ແນ່ຈິງ ວ່າເຮັດກະຖິນນະເຮັດເພື່ອຫຍັງ ເຮັດເພື່ອແນວໃດ ເຮັດຕາມຄຳສັ່ງຄຳສອນຜູ້ໃດ. ການເຮັດບຸນກະຖິນນີ້ເປັນບຸນທີ່ພະພຸດທະເຈົ້າຊົງບັນຍັດ ຊົງອະນຸຍາດ ບໍ່ແມ່ນເປັນຂອງບຸກຄົນໃດໜຶ່ງໄດ້ປະດິດຄິດສ້າງຂຶ້ນໃນພາຍຫຼັງເດ້. ເປັນບຸນທີ່ພຸດທະເຈົ້າຊົງອະນຸຍາດ ຊົງບັນຍັດ. ອັນຕົ້ນເຫດຂອງການທີ່ພຸດທະເຈົ້າໃຫ້ອະນຸຍາດການຮັບກະຖິນ ການກະຖິນ ອະນຸໂມທະນາກະຖິນແກ່ພະສົງອົງຄະເຈົ້ານັ້ນ ກໍແມ່ນຈຸດປະສົງແນໃສ່ຂະຫຍາຍການເວລາໃຫ້ພະສົງໄປຫາຜ້າມາພັດມາຖ່າຍ. ໃນຄັ້ງພຸດທະການ ຫຼືວ່າຄັ້ງສະໄໝທີ່ພະພຸດທະເຈົ້າເຮົາຍັງມີອາຍຸຢູ່ ຍັງບໍ່ທັນຕາຍ ວ່າຊັ້ນຊະ ເອີ້ນວ່າຄັ້ງພຸດທະການ. ເວລານັ້ນບ້ານເມືອງກໍຍັງກະດຸກທຸກຍາກ ເສດຖະກິດບໍ່ທັນຈະເລີນຄືຄູ່ມື້ນີ້ ຫາຜ້ານຸ່ງແພຖືກໍຍາກ ຍາກ ໂດຍສະເພາະພະສົງອົງຄະເຈົ້າ. ພະສົງອົງຄະເຈົ້າໃນເວລານັ້ນມີຫຼາຍເປັນລ້ານພຸ້ນແຫຼະ ທີ່ໄປບວດນະ. ຜ້ານຸ່ງແພຖືນີ້ບໍ່ພຽງບໍ່ພໍ ຈົນພຸດທະເຈົ້າຊົງອະນຸຍາດໃຫ້ພະແຕ່ລະອົງນະໃຊ້ຜ້າພຽງແຕ່ສາມຜືນ ຄືໜຶ່ງ ຜ້າສະບົງ ສອງ ຜ້າຄຸມ ສາມ ຜ້າສັງຄາ. ຕໍ່ມາກໍເພີ່ມຜ້າມັດແອວເຂົ້າໄປອີກ ເພີ່ມຜ້າບ່ຽງເຂົ້າໄປອີກ. ເປັນຫຍັງເພິ່ນຈັ່ງຊົງອະນຸຍາດໃຫ້ພະສົງໃຊ້ຜ້ານ້ອຍໆ ເຊັ່ນນັ້ນ? ໜຶ່ງ ກໍເພາະວ່າການບວດນັ້ນ ການສະຫຼັດອອກຈາກຄາລະວາດວິໄສ ເອົາຕົນໄປບຳເພັງສິນລະທຳເພື່ອຄວາມພົ້ນທຸກ ແນໃສ່ສັ່ງສອນພະສົງນັ້ນ ໃຫ້ເປັນຄົນມັກນ້ອຍສັນໂດດ ບໍ່ໃຫ້ສະສົມຊັບສົມບັດຫຼາຍ ນັ້ນອັນໜຶ່ງ. ອັນທີສອງມາແລ້ວມັນອຶດ ຄືເວົ້າຫັ້ນແຫຼະ ຄັນຊິໃຫ້ໃຊ້ຟຸມເຟືອຍຫຼາຍ ເຫັນວ່າສັດທາປະຊາຊົນກໍຊິບໍ່ກຸ້ມບໍ່ຫຸ້ມ. ພະແຕ່ລະອົງ ແຕ່ລະອົງລະໃຊ້ຜ້າສາມຜືນ ຄືເວົ້າມາ. ຄັນຮອດລະດູຝົນຈັ່ງຊີ້ລະ ຜ້າມັນປຽກເລື້ອຍ ຄັນປຽກເລື້ອຍ ມັນກະດອກໄວ ຂາດໄວ ໃນລະດູຝົນ. ພະສົງເຂົ້າຈຳພັນສາ ຖ້ວນໄຕມາດ 3 ເດືອນແລ້ວ ເມື່ອອອກພັນສາແລ້ວ ພະພຸດທະເຈົ້າອະນຸຍາດໃຫ້ໄປຫາແຜ່ຜ້າມາປ່ຽນເດ້. ບໍ່ແມ່ນຊິມີຜູ້ເອົາໄປຖວາຍຄືຄູ່ມື້ນີ້ເດີ້ ສະໄໝນັ້ນ ຕ້ອງໄດ້ໄປຫາແຜ່ເອົາໄດ໋. ການແຜ່ນັ້ນກໍບໍ່ແມ່ນແຜ່ຊະແຜ່ຊາຍ ແຜ່ຈຳກັດຂອບເຂດອີກ ໃຫ້ແຜ່ໄດ້ແຕ່ນຳຍາດຕິພີ່ນ້ອງຂອງໃຜຂອງມັນ ເປັນແຜ່ນຳພໍ່ນຳແມ່ນຳເອື້ອຍອ້າຍນ້ອງໂຕເອງເທົ່ານັ້ນ. ໄປແຜ່ນຳຄົນອື່ນ ເພິ່ນກໍຖືວ່າຜິດອີກ. ຫຼືບໍ່ແມ່ນພີ່ບໍ່ແມ່ນນ້ອງ ກໍຫາວ່າເປັນຄົນທີ່ປະວາລະນາໄວ້ ຄືຜູ້ອະນຸຍາດລ່ວງໜ້າໄວ້. ຖ້າຢາກພູຢາກໄດ້ຫຍັງ ນິມົນມາຫາຂ້ານ້ອຍໂລດເດີ້ ຈັ່ງຊັ້ນກໍແຜ່ໄດ້. ບາດນີ້ເພິ່ນໃຫ້ເວລາພະສົງໄປຫາຜ້າມາຜັດມາປ່ຽນ ເດືອນດຽວ. ຄັນຫຼັງຈາກອອກພັນສາແລ້ວ ເດືອນດຽວ ຄືຕັ້ງແຕ່ແຮມຄ່ຳ 1 ເດືອນ 11 ໄປຮອດເດືອນ 12 ເພັງ. ການເວລາຈຳກັດເຊັ່ນນີ້ລະ ເປັນເຫດໃຫ້ພະສົງຫຼາຍໆອົງນະ ຫາຜ້າມາຜັດມາຖ່າຍບໍ່ພໍ. ບໍ່ແມ່ນຊິໄປຂໍໄດ້ເປັນຜືນໃດ໋ ເຂົາບໍ່ໄດ້ຕັດໄວ້ຂາຍຄືຄູ່ມື້ນີ້ໃດ໋. ໄປຂໍນຳເອື້ອຍ ໂອ້ຍ ເອື້ອຍເອີຍ ຜ້າຄຸມຂ້ອຍຂາດແລ້ວ ແຜ່ນຳເຈົ້າແດ່ ເອື້ອຍກໍໃຫ້ໄດ້ສອກໜຶ່ງ ບາງຄົນກໍໄດ້ແຂນໜຶ່ງ ຂໍນຳຜູ້ນັ້ນຜູ້ນີ້ ໝົດເດືອນໜຶ່ງຊິມາເຮັດຜ້າຄຸມກໍບໍ່ພໍ. ພຸດທະເຈົ້າເຫັນວ່າການເວລາອັນນີ້ມັນສັ້ນໂພດ ຈຶ່ງໄດ້ຫາວິທີຂະຫຍາຍເຂດຈີວອນການ ຄືເຂດແຫ່ງການໄປຫາຜ້າມາຜັດມາຖ່າຍ ຍາກນຳການນຳເວລາອີກ. ແຕ່ວ່າເວົ້າລວມລົງທັງເບິດແລ້ວນີ້ ກໍເປັນຂອງຍາກພໍສົມຄວນ ແຕ່ວ່າອົງຍາຄູບາງຫຼາຍໆອົງ ບໍ່ຈັກສິກຂາບົດວິໄນ ບໍ່ຈັກວິທີໃນການເກັບຜ້າເກັບແພໄວ້ ທັງທີ່ດີແລ້ວເຮົາໄປເອົາຜ້າໃໝ່ໂລດຊະ. ສາມແລ້ວບໍ່? ສີ່ ຜ້າບັງສະກຸນ. ຜ້າບັງສະກຸນນີ້ໝາຍເຖິງຜ້າທີ່ໄປຫາຊັກບັງສະກຸນເອົາ ຄືບາງເທື່ອກໍລູກຫຼານວ່າ ຢາກເຮັດກະຖິນ ຂໍເພິ່ງຍາຄູແດ່ ຍາຄູອ້າຍແດ່ ຍາຄູບ່າວແດ່ ໄປຫາຜ້າຊ່ອຍຂ້ານ້ອຍແດ່ ຂ້ານ້ອຍຢາກເຮັດກະຖິນ ຍາຄູໄປຊັກບັງສະກຸນເອົາກໍໄດ້. ຫາຊັກບັງສະກຸນເອົາຜ້າທີ່ເຂົາປະເຂົາຖິ້ມນຳຜີປະສາງ ເອົາມາເຮັດກະຖິນກໍໄດ້ ອັນນີ້ກໍໄດ້. ຫຼືວ່າຜ້າທີ່ຍາຄູຍາຊາເພິ່ນໄປຊັກບັງສະກຸນມາເຮັດເປັນຜ້າສຳເລັດຮູບໄວ້ແລ້ວ ມາເປັນຜ້າບັງສະກຸນ ກໍເອົາໄປເຮັດກະຖິນໄດ້ຢູ່. ຫ້າ ຜ້າຕົກຕາມຮ້ານຕະຫຼາດ. ຜ້າຕົກຕາມຮ້ານຕະຫຼາດກໍຄືຢ່າງທີ່ເຮົາເຮັດກັນຄູ່ມື້ນີ້ແຫຼະ ໄປຫາຊື້ນຳຕະຫຼາດໂລດ. ອັນນີ້ກໍມາເຮັດກະຖິນກໍໄດ້ຢູ່ ແຕ່ວ່າໃຫ້ລະວັງອັນໜຶ່ງ ຜ້າໄປຊື້ນຳຕະຫຼາດເດີ ຕ້ອງໃຫ້ນັກປາດອາຈານຜູ້ຮູ້ຫຼັກວິທີຕັດຜ້າຕັດແພມາສຳຫຼວດກວດກາເບິ່ງວ່າມັນຖືກຕ້ອງບໍ່. ການຕັດຜ້າຄຸມ ຜ້າສັງຄາ ຜ້າສະບົງນີ້ ບໍ່ຕັດໃຫ້ເປັນຕາເປັນຕາ ເພິ່ນຕັດໃຫ້ມັນຂາດເດ້. ຕັດໃຫ້ມັນຂາດແຕ່ລະຕາແຕ່ລະຕາ ຕັດມັນຂາດແລ້ວຈຶ່ງມາຫຍິບຕໍ່ກັນເດ້ ບໍ່ແມ່ນຫຍຸ້ມເອົາເດ້. ທຸກມື້ນີ້ອາດຕະມາເຫັນຫຼາຍໆ ຫຼາຍຄັ້ງ ຜ້າທີ່ເຂົາເຈົ້າຊື້ມາຈາກຕະຫຼາດ. ຂອງຄູ່ມື້ນີ້ມັນຈະເລີນ ຜ້າເປັນໄມ້ມັນກວ້າງ ເປັນ 2 ແມັດກໍມີ ທັງກວ້າງແມັດ 20 ຫຼືວ່າແມັດ 50 ກໍມີ ມັນກວ້າງນັ້ນນະ. ມາແລ້ວເຂົາຂີ້ຄ້ານຕັດ ແລ້ວເຂົາຫຸບເອົາໂລດ ເຂົາພັບໆໆເຂົ້າແລ້ວຫຍິບໂລດ ພັບໆໃຫ້ມັນເປັນຕາແລ້ວຫຍິບໄປໂລດ. ຜ້າແນວນັ້ນໃຊ້ບໍ່ໄດ້ເດີ ໃຊ້ບໍ່ໄດ້ເດ້ ເອົາມາເຮັດກະຖິນບໍ່ໄດ້ເດີ. ຈັ່ງວ່າໃຫ້ກວດເບິ່ງມັນຄັກ ເຂົາຕັດຂາດຫຼືບໍ່ຂາດ. ຄັນແບບຫຸບເອົາ ຫຸບເອົານະ ຫຸບໃຫ້ເປັນຕາ ເປັນຕາແລ້ວຫຍິບໄປໂລດ ໃຊ້ບໍ່ໄດ້ ອັນນີ້ກໍໄດ້ ຜ້າຕົກຕາມຮ້ານຕະຫຼາດ. ນີ້ແຫຼະເພິ່ນຈະວ່າຍາກນຳວັດຖຸທານ. ປະການທີໜຶ່ງນະ ຍາກນຳວັດຖຸທານ. ປະການທີສອງ ຍາກນຳຜູ້ຮັບ ຜູ້ຮັບກະຖິນນີ້. ໃຜເປັນຜູ້ຮັບກະຖິນ? ແມ່ນສົງເປັນຜູ້ຮັບ. ຕາມພຸດທະບັນຍັດແທ້ໆ ຄືເປັນຂໍ້ທີ່ພຸດທະເຈົ້າອະນຸຍາດ ຫຼື ບັນຍັດໄວ້ແທ້ໆ ເພິ່ນວ່າ ພະສົງໃນວັດໃດບໍ່ຮອດຫ້າອົງລະ ເຮັດກະຖິນບໍ່ໄດ້. ພະສົງຈຳພັນສາຢູ່ໃນວັດນັ້ນຕ້ອງມີຫ້າອົງ ຈັ່ງເຮັດກະຖິນຂຶ້ນ ການກະຖິນຂຶ້ນ ສູດກະຖິນຂຶ້ນ. ຄັນບໍ່ຮອດຫ້າອົງລະ ເພິ່ນບໍ່ໃຫ້ຖວາຍກະຖິນ. ອັນນີ້ເປັນພຸດທະບັນຍັດແທ້ໆ. ດຽວນີ້ເວລານີ້ຢູ່ໃນປະເທດທີ່ເປັນເຖລະວາດ ຢ່າງເມືອງໄທ ເມືອງຂະເໝນ ເມືອງພະມ້າ ສີລັງກາ ມີບາງນິກາຍນີ້ຍັງຖືໝັ້ນເຄັ່ງຄັດຕົວພຸດທະບັນຍັດຢູ່ ເຊັ່ນພວກພະທຳມະຍຸດນີ້ບໍ່ຮອດຫ້າອົງ ເຂົາບໍ່ເອົາແທ້ໆເດ້ ບໍ່ເອົາແທ້ໆ ບໍ່ໃຫ້ທອດກະຖິນແທ້ໆ. ແຕ່ຢູ່ມາສຸດທ້າຍ ພາຍຫຼັງອັດຖະກະຖາຈານ ຜູ້ຊ່ຽວຊານໃນພະວິໄນ ຜູ້ຊ່ຽວຊານໃນພຸດທະໂອວາດ ຄຳສັ່ງສອນຂອງພຸດທະເຈົ້າ ມາພິນິດພິຈາລະນາເຫັນວ່າການຕໍ່ໄປຂ້າງໜ້ານີ້ ພະສົງນີ້ຊິອຶດ ພະສົງຊິບໍ່ມີ ອາດຊິມີວັດລະສອງອົງ ສາມອົງ ສີ່ອົງຢ່າງຫຼາຍ. ເພິ່ນຈະໄດ້ມາແກ້ໄຂວ່າ ຖ້າສົງໃນອາວາດນັ້ນບໍ່ຄົບຫ້າອົງ ໃຫ້ນິມົນພະສົງຈາກວັດອື່ນມານັ່ງຄະນະປຸລະກະ ມານັ່ງເປັນຄະນະເພື່ອຮັບກະຖິນນະທານນັ້ນໄດ້ ມານຳເປັນຄະນະໃນເວລາສູດຍັດຜ້າກະຖິນໄດ້. ແຕ່ສົງອາວາດອື່ນນັ້ນບໍ່ມີສ່ວນໄດ້ຮັບອະນຸໂມທະນາ. ອັນໃດຟັງມັນຄັກເດີແມ່ອອກ. ດຽວນີ້ເວລານີ້ ປີນີ້ແລ້ວກໍມີຜູ້ຕໍ່ວ່າ ຂ້ອຍຢາກເຮັດກະຖິນພະອົງດຽວ. ເວົ້າຫຼາຍກໍຜູ້ເຖົ້າ ຢ້ານຜູ້ເຖົ້າຊັອກ. ກໍເວົ້າໃຫ້ລາວຫັ້ນແຫຼະ ເຮົາເຮັດກອງກະຖິນ ກອງກະຖິນ ຕະຄຽນໃຫ້ຍາຄູ ແລ້ວກໍບໍ່ໃຫ້ຍາຄູເຮັດ ມັນເຮັດບໍ່ຂຶ້ນເດ້ ມັນບໍ່ຄົບອົງ. ຢ່າງຕ່ຳທີ່ສຸດ ພໍອະນຸໂລມໄດ້ ກໍບໍ່ໃຫ້ຂາດສອງອົງ ພະທີ່ຈຳພັນສາຢູ່ໃນວັດນັ້ນ ຈັ່ງທອດກະຖິນໄດ້ເດີ. ເພາະວ່າວິທີການກະຖິນ ວິທີອະນຸໂມທະນາກະຖິນນັ້ນ ອົງໜຶ່ງເປັນຜູ້ຮັບ ອີກອົງອື່ນນະເປັນຜູ້ອະນຸໂມທະນາ ໝາຍຄວາມວ່າຮັບພິສິດ ຮັບອະພິສິດນຳເພິ່ນ. ຜູ້ໄດ້ຮັບນັ້ນເພິ່ນຮັບແລ້ວ ເພິ່ນເຮັດພິທີຄົບຖ້ວນແລ້ວ ພິນທຸປັດຈຸອະທິຖານ ກຳມະການ ການນັ້ນກໍບໍ່ແມ່ນຊິການເອົາໝົດທັງສາມຜືນ ເພິ່ນການເອົາຜືນດຽວເປັນຜ້າກະຖິນ. ການເອົາຜືນດຽວ ຈະເອົາສັງຄາກໍໄດ້ ຜ້າຄຸມກໍໄດ້ ເອົາຜ້າສະບົງກໍໄດ້ ແລ້ວແຕ່ຄວາມເໝາະສົມ. ເພິ່ນບໍ່ແມ່ນຊິການໝົດທັງສາມຜືນເປັນຜ້າກະຖິນໃດ ການເອົາຜືນດຽວ. ປະຕິບັດຕາມອັດຖະກະຖາຈານ ຈັ່ງພໍອະນຸໂລມໄດ້. ຄັນຊິເວົ້າຕາມພຸດທະບັນຍັດແທ້ໆ ແລ້ວບໍ່ຮອດຫ້າອົງແລ້ວແມ່ນບໍ່ເປັນ. ແມ່ນບໍ່ໄດ້. ອັນນີ້ກໍໃຫ້ເຂົ້າໃຈກັນໄວ້ເດີແມ່ອອກເດີ. ຍາຄູອົງດຽວນີ້ ບໍ່ຕ້ອງໄປປັກກະຢ່າ ບໍ່ຕ້ອງໄປທອດກະຢ່າ ໄປປັກໄດ້ ມັນກໍບໍ່ເປັນກະຖິນໃຫ້. ແຕ່ວ່າໄດ້ຢູ່ດອກບຸນນະ ເຈົ້າພາບເຈົ້າສັດທາກໍໄດ້ບຸນຈາກສະມະນະບໍລິຂານ ວັດຖຸທານຂອງເຮົາໄດ້ຢູ່ ແຕ່ມັນບໍ່ກຸ້ມບໍ່ກວມພະສົງອົງຄະເຈົ້າ. ອັນນີ້ຍາກນຳຜູ້ຮັບ ຖວາຍກໍຖວາຍເປັນສົງແນວດຽວ ເປັນຖວາຍເປັນປາຕິບຸກຄະລິກະທານ ແມ່ນບໍ່ເປັນເດັດຂາດ. ຖວາຍກະຖິນນະ ແຕ່ວ່າໃຫ້ມີສົງ ສົງຜູ້ທີ່ໄດ້ເຮັດກະຖິນໃຫ້ສຳເລັດໄດ້ ມີແຕ່ສົງພາຍໃນວັດອັນນັ້ນ. ສົງວັດອື່ນນະ ມານັ່ງເປັນຄະນະກໍໄດ້ຢູ່ ແຕ່ບໍ່ມີສິດອະນຸໂມທະນາ ອັນໃດ ອັນນີ້ໃຫ້ເຂົ້າໃຈໄວ້ແມ່ອອກ. ແຕ່ວ່າຄືວ່າແລ້ວ ການເວລາມັນລ່ວງເລີຍມາຫຼາຍຟ້າຫຼາຍປີ ບໍ່ວ່າກຳອີ່ຫຍັງ ວິທີອີ່ຫຍັງ ມັນກໍມີການປັບປຸງ ມີການແກ້ໄຂ ເຮັດໄປ ເຮັດໄປ ກໍເລີຍລ່ວງລ້ຳກ້ຳກ່າຍພຸດທະບັນຍັດ ມ້າງເພພຸດທະບັນຍັດໄປຫຼາຍ. ອັນນີ້ນະ ຍາກນຳຜູ້ຮັບ ຍາກແນວນັ້ນ ແມ່ນສົງເປັນຜູ້ຮັບ ແມ່ນສົງເປັນຜູ້ເຮັດກະຖິນນີ້ ບຸກຄົນເຮັດບໍ່ເປັນ. ບັດນີ້ມາຍາກນຳການນຳເວລາ ການເວລາທີ່ເຮົາຈະຖວາຍຜ້າກະຖິນນີ້ກໍມີຂອບເຂດຈຳກັດ ຖວາຍໄດ້ຕັ້ງແຕ່ໃນຊ່ວງນີ້ແຫຼະ ເດືອນ 11 ແຮມຄ່ຳ 1 ໄປຫາເດືອນ 12 ເພັງ ເດືອນ 12 ແຮມໄປແລ້ວກໍເຮັດບໍ່ໄດ້ອີກແລ້ວ ກະຖິນນັ້ນເດີ ໝົດໂອກາດແລ້ວ. ອັນນີ້ກໍຍາກ ແມ່ນເຮົາຊິມີສັດທາແກ່ກ້າປານໃດ ຢາກເຮັດກະຖິນດີ ກະຖິນນີ້ກໍເຮັດກໍບໍ່ເປັນ ມັນໝົດເຂດມັນແລ້ວ ຍາກນຳການນຳເວລາອີກ. ແຕ່ວ່າເວົ້າລວມລົງທັງໝົດແລ້ວນີ້ ກໍເປັນຂອງຍາກພໍສົມຄວນ ແຕ່ວ່າໃນສະໄໝນີ້ ໃນຍຸກເຮົານີ້ ວັດຖຸທານບໍ່ເປັນຂອງຫາຍາກແລ້ວ ມັນບໍ່ອຶດຜ້າແພ. ແຕ່ວ່າມາຍາກນຳຜູ້ຮັບທານ ໃນສະໄໝທຸກມື້ ຍາຄູບໍ່ມີ ເຮົາກໍຢາກໄປທອດວັດນັ້ນ ຢາກໄປສົງເຄາະເພິ່ນ ຢາກໄປບຳລຸງເພິ່ນ ເຫັນວ່າເພິ່ນເປັນຜູ້ເຖົ້າຜູ້ແກ່ ຫຼືເປັນພໍ່ເຖົ້າແມ່ນາຍ ຍາດຕິພີ່ນ້ອງໃກ້ຊິດສະໜິດກັນ ຢາກໄປອຸດໜູນເພິ່ນ ຢາກສົງເຄາະເພິ່ນ ເຮັດກະຖິນໄປທອດໃຫ້ເພິ່ນ ຢາກປານໃດກໍບໍ່ໄດ້ ຄັນບໍ່ໄດ້ຮອດສອງອົງຂຶ້ນໄປແລ້ວ ບໍ່ໄດ້ເດັດຂາດ. ສອງອົງນີ້ກໍຍັງຍອມຢູ່. ເວລາເພິ່ນການແລ້ວ ເພິ່ນຊິປະກາດຜູ້ຮັບນັ້ນນາ ພິທີເພິ່ນມັນມີດອກ. ເພິ່ນການເອົາຜ້າຜືນໃດຜືນໜຶ່ງເປັນກະຖິນແລ້ວ ມີຄວາມເພິ່ນເວົ້າດອກ ອິມັງສັງຄາຕິ ກະຖິນັງ ອະທາລາມິ ບໍ ອິມາຍະສັງຄາຕິຍາ ກະຖິນັງ ອະທາລາມິ ຂ້າພະເຈົ້າກຳນົດເອົາຜ້າສັງຄານີ້ແຫຼະເປັນຜ້າກະຖິນເດີ ແລ້ວກໍປະກາດໃຫ້ໝູ່ອະນຸໂມທະນາ. ຄັນບໍ່ມີຜູ້ອະນຸໂມທະນາແລ້ວ ມັນກໍບໍ່ໄດ້ ມັນບໍ່ຄົບ ມັນບໍ່ຄົບ ມັນເຮັດບໍ່ຄົບພິທີມັນເດ້. ອັດຖະຕັງ ພັນເຕ ສັງຄັດສະ ກະຖິນັງ ທຳມິໂກ ກະຖິນະທາໂລ ອະນຸໂມທາທະ ຫຼື ອະນຸໂມທາຫິ ຕໍ່ບຸກຄົນໃຫ້ວ່າອະນຸໂມທາຫິ ສະແດງວ່າສອງຄົນພໍໄດ້. ແຕ່ສອງຄົນຂຶ້ນໄປໃຫ້ວ່າອະນຸໂມທາທະນັ້ນນະ ມັນແຈ້ງຢູ່ໃນຫັ້ນວ່າພໍໄດ້ຜູ້ໜຶ່ງ ອັນສອງຄົນນັ້ນນະ. ອັນນີ້ເລື່ອງວິທີເຮັດກະຖິນນະ ມັນຍາກ ຄືຈັ່ງເວົ້າມານີ້. ດຽວນີ້ວັດຖຸທານເຮົາບໍ່ຍາກ ເຮົາຜ່ານພົ້ນໄປໄດ້ແລ້ວ. ແທ້ເຮົາກໍບໍ່ອຶດ ຈະເອົາໃໝ່ໆກໍໄດ້ ແຕ່ມັນມາຍາກນຳຜູ້ຮັບ ຄືເວົ້າ. ອັນນີ້ນັ້ນ ຈຸດໝາຍປາຍທາງໃນການທີ່ພະພຸດທະເຈົ້າຊົງອະນຸຍາດໃຫ້ເຮັດບຸນກະຖິນ ໃຫ້ຖວາຍຜ້າກະຖິນ ກໍແມ່ນແນໃສ່ບ່ອນວ່າ ຂະຫຍາຍເຂດຈີວອນການ ໃຫ້ພະສົງໄດ້ໂອກາດໄດ້ເວລາຫາຜ້າມາຜັດມາປ່ຽນ. ແຕ່ວ່າແນວໃດກໍຕາມ ເຖິງວ່າຍຸກນີ້ສະໄໝນີ້ ເຮົາບໍ່ມີຄວາມຈຳເປັນ, ຄັນເບິ່ງແນວໜຶ່ງ ບໍ່ມີຄວາມຈຳເປັນແລ້ວແມ່ອອກ. ໃນສະໄໝແຕ່ເຮົາບໍ່ຈຳເປັນ, ຍາຄູບໍ່ຈຳເປັນຊິໄປຫາແຜ່ຜ້າແຜ່ແພ, ມັນບໍ່ອຶດ. ວັດໜຶ່ງໆກໍຈັກເທົ່າໃດຊຸມພຸ້ນແຫຼະ ຜ້າ ເພິ່ນກໍເບິ່ງແຍງກັນ ກຸ້ມກັນຫຸ້ມລູກເຕົ້າຊິໂຍມ. ແຕ່ວ່າເປັນຫຍັງຍັງພາກັນເຮັດຢູ່? ກໍຊິພາກັນເຮັດນັ້ນນະ ມັນມີອັນໜຶ່ງຈຳເປັນເດີ້. ໜຶ່ງ ມັນເປັນພຸດທະບັນຍັດ ເປັນບຸນທີ່ພະພຸດທະເຈົ້າຊົງບັນຍັດ. ພິທີກຳອັນໃດທີ່ພຸດທະເຈົ້າຊົງບັນຍັດ ເຮົາປະບໍ່ໄດ້ ເຮົາລົບລ້າງບໍ່ໄດ້ ຕ້ອງໄດ້ເຮັດ. ອັນທີສອງ ຜົນປະໂຫຍດກໍຍັງມີຄວາມຈຳເປັນເດ້. ຄວາມຈຳເປັນທັງຜົນປະໂຫຍດຂອງຜ້າກະຖິນນີ້ຍັງມີ ຍັງຖືວ່າຈຳເປັນຕ້ອງເຮັດ. ແມ່ນຫຍັງ? ຜົນປະໂຫຍດຂອງຜ້າກະຖິນທານ ອັນຜູ້ໃຫ້ ເຈົ້າພາບເຈົ້າສັດທາ ກໍໄດ້ຊື່ວ່າເປັນຜູ້ຄ້ຳຈູນອຸດໜູນພະທຳວິໄນໃນພຸດທະສາສະໜາ ໃຫ້ຈີລັງຍັ້ງຍືນໝັ້ນຄົງຂະໜົງແກ່ນ. ເປັນໂອກາດໄດ້ສົ່ງເສີມພະສົງອົງຄະເຈົ້າຜູ້ມີສິນມີທຳ ໃຫ້ໄດ້ມີໂອກາດຫຼີກເວັ້ນໂທດທາງພະວິໄນ. ຍົກໂທດໃຫ້ໄດ້ ຈຶ່ງເພິ່ນເອີ້ນວ່າອານິສົງຫ້າ. ອານິສົງຫ້າ ອານິສົງຫ້ານີ້ໄດ້ຮັບຕັ້ງແຕ່ອອກພັນສາໄປເລີຍ. ອານິສົງພັນສາ ອານິສົງກະຖິນ. ອານິສົງພັນສານັ້ນມີຂອບເຂດ 1 ເດືອນ ຄືຕັ້ງແຕ່ມື້ອອກພັນສາໄປຮອດເດືອນ 12 ເພັງ ແລ້ວໝົດເຂດ. ໝົດເຂດໄດ້ຮັບຂໍ້ຍົກເວັ້ນຈາກໂທດທາງພະວິໄນຫ້າຢ່າງ. ໜຶ່ງ ພະພິກຂຸຈະໄປນອນແຮມຄືນໃນທີ່ໃດໆ ບໍ່ຖືຜ້າໃສ່ຈີວອນໄປກໍໄດ້ ບໍ່ເປັນອາບັດ. ຕາມທຳມະດາ ຫາກວ່າບໍ່ຢູ່ໃນຂອບເຂດອານິສົງພັນສາ ອານິສົງກະຖິນນັ້ນ ໄປປະບໍ່ໄດ້. ຜ້າຄອງ ເພິ່ນເອີ້ນວ່າຜ້າຄອງ ຜ້າຕາມພື້ນ ສະບົງສັງຄາ ຜ້າຄຸມ ໄປປະແລ້ວເພິ່ນປັບອາບັດໂລດ. ຍາຄູເປັນອາບັດປາຈິດຕີ ຜ້າເປັນນິດຕະຄີແລ້ວ ເອົາໄປທະລົງຍາມໃດກໍແມ່ນບາບຍາມນັ້ນ. ສະນັ້ນຕ້ອງຖືໄປ. ບັດນີ້ຄັນໄດ້ເຂົ້າພັນສາອອກພັນສາແລ້ວ ບໍ່ຖືໄປໃນກຳນົດເດືອນໜຶ່ງ ບໍ່ຕ້ອງຖືໄປກໍໄດ້. ນີ້ເພິ່ນຍົກເວັ້ນໂທດໃຫ້ໄດ້. ອັນທີສອງ ເກັບອະຕິເລກະຈີວອນໄວ້ໄດ້ເກີນກວ່າ 10 ວັນ ເກັບໄວ້ເປັນເດືອນກໍໄດ້. ຄັນໄດ້ການກະຖິນອະນຸໂມທະນາກໍເກັບໄປຮອດເດືອນ 4 ພຸ້ນກໍໄດ້. ອະຕິເລກະຈີວອນຄືຜ້າທີ່ເຮົາເຫຼືອອະທິຖານໃຊ້ ນອກຈາກຜ້າເຮົາອະທິຖານເປັນຜ້າຄອງ ເອີ້ນວ່າອະຕິເລກະຈີວອນ. ໄດ້ມາແລ້ວເກັບໄວ້ໄດ້ແຕ່ພຽງ 10 ມື້ ແຕ່ວ່າຄັນໄດ້ອານິສົງພັນສາ ອານິສົງກະຖິນແລ້ວ ເພິ່ນອະນຸຍາດເກັບໄວ້ເທົ່າໃດມື້ກໍໄດ້. ອັນນີ້ອານິສົງຂໍ້ທີສອງ. ອານິສົງຂໍ້ທີສາມ ໃນພະວິໄນເພິ່ນບັນຍັດໄວ້ ພະພິກຂຸຢູ່ໃນອາວາດໃດໆກໍຕາມ ຖ້າຈະອອກໄປຈາກອາວາດຕ້ອງບອກລາເຈົ້າອາວາດ ຫຼືບໍ່ແມ່ນເຈົ້າອາວາດ ບອກລາພິກຂຸສາມະເນນເພື່ອນຝູງທີ່ຢູ່ນຳກັນ ບໍ່ບອກບໍ່ລາ ປັບອາບັດ. ຄັນໄດ້ເຂົ້າພັນສາ ໄດ້ອານິສົງພັນສາ ໄດ້ອານິສົງກະຖິນແລ້ວ ໄປບໍ່ບອກບໍ່ລາກໍບໍ່ເປັນອາບັດ. ນີ້ເພິ່ນຍົກເວັ້ນໃຫ້. ອານິສົງຂໍ້ທີສີ່ ສັນຄະນະໂພຊະນະໄດ້. ຕາມປົກກະຕິນີ້ເພິ່ນບໍ່ໃຫ້ສັນຮ່ວມກັນ ພະສົງນີ້ໄດ໋ ບໍ່ໃຫ້ສັນຮ່ວມຖ້ວຍ ບໍ່ໃຫ້ສັນຮ່ວມພາ ບໍ່ໃຫ້ສັນຮ່ວມບາດ ໃຫ້ສັນໃຜສັນມັນ. ແຕ່ວ່າອອກພັນສາແລ້ວໄດ້ອານິສົງພັນສາ ໄດ້ຮັບກະຖິນກໍໄດ້ອານິສົງກະຖິນ ສັນຮ່ວມກັນກໍໄດ້. ຄັນມື້ປົກກະຕິ ເວລາປົກກະຕິນັ້ນ ສັນຮ່ວມກັນ ເພິ່ນປັບອາບັດ ເປັນໂທດ. ແຕ່ວ່າເພິ່ນມີຂໍ້ຍົກເວັ້ນໄວ້ຢູ່ນະ ໃນພະວິໄນວ່າ ຫ້າມພິກຂຸສັນຄະນະໂພຊະນະ ເວັ້ນໄວ້ແຕ່ວ່າຢູ່ມາກດ້ວຍກັນ ບິນທະບາດບໍ່ພໍສັນ ແລະ ເດີນທາງໄກໄປທາງເຮືອ ສັນຮ່ວມໄດ້ ອະນຸຍາດເທົ່ານັ້ນ. ໄດ້ກະຖິນແລ້ວ ຍົກເວັ້ນຮອດເດືອນສີ່ເພັງ ຊິສັນເປັນໝູ່ກໍໄດ້ ຕະຫຼອດຮອດສັນປະລຳປະລະໂພຊະນະ. ປະລຳປະລະໂພຊະນະ ຄືໂພຊະນະທີ່ເຂົາເຈົ້າມານິມົນແລ້ວອອກຊື່ ອອກຊື່ວ່ານິມົນຍາຄູໄປສັນເຂົ້າເມົາ ຍາຄູອົງໃດໄປສັນອັນອາຫານທີ່ເຂົາບອກຊື່ນັ້ນ ເປັນອາບັດ. ແມ່ອອກ ຈື່ໄວ້ເດີ. ອັນເທື່ອຜູ້ເພິ່ນເຄັ່ງໃນພະວິໄນ ເພິ່ນເຂົ້າໃຈ ເພິ່ນບໍ່ໄປເດ້ ໄປບອກວ່າ ນິມົນເດ້ຂ້ານ້ອຍ ສັນເຂົ້າປຸ້ນເດີ ສັນເຝີເດີ. ເພິ່ນບໍ່ໄປ ເພິ່ນຊິຄຽດໃຫ້ເພິ່ນ ບໍ່ແມ່ນເດີ ຫັ້ນເດີ. ເພິ່ນເຄັ່ງໃນພະວິໄນເດ້. ແລ້ວນັກປາດອາຈານເພິ່ນຈຶ່ງບັນຍັດຄຳເວົ້າ ເວລາໄປນິມົນຍາທ່ານຍາຄູໄປສັນເຂົ້າ ສັນອາຫານຫຍັງ ໄປສັນຍາມມື້ເຊົ້າວ່ານິມົນສັນຈັງຫັນ ສັນຕອນທ່ຽງວ່ານິມົນສັນເພນ ບໍ່ໃຫ້ເວົ້າໄປສັນຕົ້ມປາຄໍ່ ສັນເຂົ້າເມົາ ຜິດເດ້ເດີ. ອັນນີ້ກໍຄັນໄດ້ອານິສົງກະຖິນ ອານິສົງພັນສາແລ້ວ ເພິ່ນກໍຍົກເວັ້ນໃຫ້ ໄດ້ແຕ່ໃນຂອບເຂດນີ້ແຫຼະ ກາຍອັນໄປກໍຕ້ອງປະຕິບັດ. ຂໍ້ນີ້ຄວນທຳຄວາມເຂົ້າໃຈຕື່ມ ເປັນຫຍັງພຸດທະເຈົ້າເພິ່ນຊົງບັນຍັດໄວ້ ພະສົງສັນຮ່ວມກັນ. ອັນເບິ່ງແນວໜຶ່ງຄືວ່າຖືເນື້ອຖືຕົວໂພດບໍ່ ຖືກຽດຖືຢ່າງໂພດບໍ່? ເບິ່ງໃນດ້ານຈຸດປະສົງຂອງພຸດທະເຈົ້າແລ້ວ ເພິ່ນວ່າ ບໍ່ຢາກໃຫ້ສັນຮ່ວມກັນ. ພະອິນເດຍ ຄົນອິນເດຍນີ້ກິນບໍ່ມີບ່ວງນະ ມືຍຸບເອົານີ້ ມືຍຸບເອົາ ມັນກໍຊິເປັນຂໍ້ລັງກຽດແກ່ໝູ່. ອັນທີສອງມາກໍຢ້ານຕິດພະຍາດ ຢ້ານມີພະຍາດຕິດແປດ ມັນຊິຕິດພະຍາດກັນ. ອັນນັ້ນ ອານິສົງຂໍ້ທີຫ້າ ລາບສັກກາລະໃດອັນເກີດແກ່ສົງໃນພາຍໃນວັດນັ້ນ ເປັນຂອງສົງໃນວັດນັ້ນສະເພາະ. ໝາຍຄວາມວ່າ ຖ້າມີອາຄັນຕຸກະມາ ບໍ່ແຈກບໍ່ແບ່ງກັບອາຄັນຕຸກະກໍໄດ້. ເຖິງແມ່ນວ່າເພິ່ນຊິວ່າສັງຄັດສະ ນິຍາເທມະຫຍັງກໍຕາມ ຄັນວ່າມີກະຖິນກວມ ອານິສົງກະຖິນກວມ ອານິສົງພັນສາກວມ ພະສົງໃນວັດນັ້ນເປັນເຈົ້າຂອງຜູ້ດຽວ. ຍ້ອນກະຖິນນະທານນັ້ນສາມາດເປື້ອງອາບັດ ເປື້ອງໂທດໃຫ້ແກ່ຍາທ່ານຍາຄູໄດ້ເຖິງຫ້າສິກຂະບົດ ຫຼືວ່າຫ້າຂໍ້ ກົດໝາຍພະສົງນະ. ເພິ່ນຈັ່ງວ່າເປັນທານທີ່ມີພະລະອານິສົງຍິ່ງໃຫຍ່ ເປັນທານທີ່ສາມາດເປື້ອງທຸກໃຫ້ແກ່ເຈົ້າສັດທາ ເປື້ອງທຸກໃຫ້ແກ່ພະສົງອົງຄະເຈົ້າ. ນັກປາດທັງຫຼາຍຈຶ່ງພາກັນສັນລະເສີນວ່າ ຜູ້ໃດໄດ້ສ້າງມະຫາກະຖິນ ສ້າງກະຖິນໄດ້ບຸນຫຼາຍ. ເຮັດກອງບຸນແນວອື່ນ ຍາຄູບໍ່ພົ້ນໂທດໃດ໋. ຖວາຍກອງອັດຖະກໍບໍ່ພົ້ນໂທດ, ຖວາຍກອງຫົດກໍບໍ່ພົ້ນໂທດ, ຖວາຍກອງຫຍັງຫຍັງ ຜ້າປ່າຫຍັງໝົດ ບໍ່ຍົກໂທດໃຫ້ຈັກຢ່າງ ບຸນແນວອື່ນ. ມີແຕ່ບຸນກະຖິນຍົກໂທດໃຫ້ຍາຄູໄດ້. ນີ້ແຫຼະ ໂຕນີ້ແຫຼະຍັງມີຄວາມຈຳເປັນ ຖືວ່າຍັງມີຄວາມຈຳເປັນແກ່ພໍ່ອອກແມ່ອອກ, ມີຄວາມຈຳເປັນແກ່ພະສົງອົງຄະເຈົ້າ. ເຮົາຈະໄດ້ສືບທອດເຮັດກັນມາຕິດຕໍ່ຕໍ່ເນື່ອງມາເທົ່າຄູ່ມື້ນີ້. ນີ້ແຫຼະເພິ່ນຈະເວົ້າວ່າໄດ້ບຸນຫຼາຍ ໄດ້ບຸນຫຼາຍນະ ໄດ້ບຸນຍ້ອນວ່າມັນກຸ້ມໂທດໃຫ້ຍາຄູໄດ້ ໄດ້. ບາດນີ້ ເອົ້າ ຊິເວົ້າຫວນມາ ຫວນຄືນໃຫ້ອີກ ກໍຄືຊິພໍຈຳໄດ້ແລ້ວ ຈຸດປະສົງ ແລະ ຄວາມມຸ່ງໝາຍໃນການເຮັດຜ້າກະຖິນ ຫຼື ບຸນກະຖິນນີ້ ພຸດທະເຈົ້າແນໃສ່ບ່ອນວ່າ ຫາຜ້າຜັດຜ້າປ່ຽນໃຫ້ພະສົງອົງຄະເຈົ້າ. ພິ່ນບໍ່ໄດ້ເວົ້າວ່າ ຫາຕຽງນອນໃຫ້ຍາຄູເດີ ຫາຄູ່ເຂົ້າມາໃຫ້ຍາຄູເດີ ຫາເກີບ ຫາຈອກ ຫາຕາລະບັດພັດຈຳມອນໃຫ້ຍາຄູເດີ. ຄັນບໍ່ໄດ້ຕາລະບັດ ບໍ່ໄດ້ພັດຈຳມອນ ບໍ່ໄດ້ເກສະສັດພັດຈຳມອນ ບໍ່ເປັນກະຖິນເດີ ບໍ່ແມ່ນເດີ ນັ້ນເດີແມ່ອອກ. ແຕ່ເປັນຫຍັງມັນຍັງພາກັນເຮັດ? ຄືເວົ້າຫັ້ນແຫຼະ ການລ່ວງເລີຍໄປຫຼາຍຟ້າຫຼາຍປີ ນັກຈາດນັກປາດອາຈານກໍບໍ່ຄິດປະດິດສ້າງກັນຂຶ້ນ ເພື່ອໃຫ້ມັນອືດອືທື່ເຕົ້າ ມັນໃຫຍ່ໂຕໂຫຖານ ຈະເອີ້ນວ່າມະຫາກະຖິນ ຈຸລະກະຖິນ ກະຖິນນ້ອຍ ກະຖິນໃຫຍ່. ຄວາມຈິງແລ້ວ ບໍ່ໃນພະວິໄນບັນຍັດໄວ້ ບໍ່ໄດ້ມີກະຖິນນ້ອຍ ບໍ່ໄດ້ມີກະຖິນໃຫຍ່ ບໍ່ໄດ້ມີມະຫາກະຖິນ ບໍ່ມີຈຸລະກະຖິນ ບໍ່ໄດ້ມີ ມີແຕ່ຄຳວ່າກະຖິນຄວາມດຽວຫັ້ນແຫຼະ ທີ່ມັນເກີດມີອັນຈຸລະກະຖິນ ມະຫາກະຖິນ ມັດຊິມະກະຖິນ ມານີ້ ກໍນັກປາດອາຈານຮຸ່ນຫຼັງນີ້ປະດິດຄິດສ້າງຂຶ້ນ ຕາມຮູບການທີ່ພາກັນຕັ້ງໃຈເຮັດ. ອັນໃດເຮັດພ້າວເຮັດຮີດ ເຮັດນ້ອຍໆ ກໍເອີ້ນວ່າຈຸລະກະຖິນ. ອັນໃດເຮັດໃຫຍ່ ມີເວລາຫຼາຍ ເວລາກະກຽມເຫິງ ເວລາຫາຂອງໃຫ້ມັນໄດ້ຫຼາຍ ກໍເອີ້ນວ່າມະຫາກະຖິນ. ໃນພະວິໄນ ຫຼືວ່າຄຳພີດີກາ ບໍ່ມີກະຖິນນ້ອຍ ບໍ່ມີກະຖິນໃຫຍ່ ບໍ່ມີກະຖິນແລ່ນ ບໍ່ມີກະຖິນເຕັ້ນ ມີແຕ່ກະຖິນຢ່າງດຽວ. ແຕ່ເປັນຫຍັງມັນເກີດມີບໍລິຂານບໍລິວານມາກມາຍກ່າຍກອງຂຶ້ນມາ? ກໍຍ້ອນເຊື່ອກັນວ່າຜູ້ໃດໄດ້ໂມທະນາກະຖິນນະ ໄດ້ບຸນຫຼາຍເດີ ໄປໄດ້ຮ່ວມສ້າງກະຖິນນຳເພິ່ນ ໄດ້ຜະລາອານິສົງຫຼາຍເດີ. ຫຼານເຂົາກໍຢາກໄດ້ບຸນນຳ ລູກເຂົາກໍຢາກໄດ້ບຸນນຳ ພີ່ນ້ອງກໍຢາກໄດ້ບຸນນຳ. ເຮັດແນວໃດຂ້ອຍບໍ່ເຫັນມີອັນໂມນຳເຈົ້າ ແມ່ເຖົ້າ? ຂ້ອຍໄດ້ແຕ່ກະຕ່ານີ້ແຫຼະ ເອົາບໍ່ກະຕ່າ? ເອີ ເອົາມາກະຕ່າກໍໄດ້ ຫຼານເອີຍ. ຜູ້ໜຶ່ງວ່າ ຂ້ອຍກໍບໍ່ມີຫຍັງເລີຍ ມີແຕ່ໝອນນີ້ແຫຼະ ຢາກໄດ້ບຸນນຳເຈົ້າ ຂໍສ່ວນບຸນນຳເຈົ້າ. ເອີ ໝອນກໍເອົາ ລູກເອີຍ. ຜູ້ໜຶ່ງວ່າ ເສື່ອ ຂ້ອຍໄດ້ແຕ່ເສື່ອ. ເອີ ເສື່ອກໍເອົາ ຫຍັງກໍເອົາ ຫຍັງກໍເອົາ ຫຼາຍຂຶ້ນ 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 ກາຍເປັນປະເພນີນິຍົມໃນການເຮັດບຸນກະຖິນ. ສຸດທ້າຍພາຍຫຼັງມາແລ້ວ ຄັນບໍ່ໄດ້ຄົບແນວນັ້ນ ກໍນ້ອຍມົກນ້ອຍໃຈວ່າກອງກະຖິນບໍ່ຄົບ. ປີໜຶ່ງ ອັນ ອິດຕາຈານສຸນີ ລາວເປັນຕາແສງໄຊຍະມຸງຄຸນ ປົດປ່ອຍນີ້ແຫຼະ ລາວມາມົນອາດຕະມາ ໄປຮ່ວມງານກະຖິນລາວ ລາວກໍປາລົບກັນວ່າ ຂ້ານ້ອຍເຮັດມະຫາກະຖິນໄດ໋ປີນີ້ ລາວວ່າໄດ໋ ຍາທ່ານ ຂ້ານ້ອຍເຮັດມະຫາກະຖິນ ເຮັດໃຫ້ສຸດອົກສຸດໃຈ ລາວວ່າ. ເອົາ ສຸດໃຈແລ້ວ ເຮັດບຸນສຸດອົກສຸດໃຈແລ້ວກໍດີແລ້ວໄປ. ບັດຮອດມື້ລາວຕັ້ງກະຖິນກໍໄປແລ້ວ ອາດຕະມາກໍໄປ ໄປສູດມຸງຄຸນ ຄົບເບິດເຄື່ອງໃຊ້ໄມ້ສອຍໃນເຮືອນ ເກືອບໝົດຄູ່ແນວແຫຼະ ມີຮອດອັກ ມີຮອດຫຼາ ມີຮອດຟືມ ມີຮອດຈີ່ ມີຫຍັງ ມີເບິດນັ້ນແຫຼະ ອິ້ວຫຼາ ຝາຟືມ ໝາກກະຈັບປີ ສີຊໍ ຄຸແຊງແອງເຂົ້າມາ ກະດົ້ງກະດາຫຍັງເຕັມຢູ່ຫັ້ນ ມີຄາດ ມີໄຖ ມີເບິດເຄື່ອງເຮືອນນະ. ໄປຮອດ ເຫັນລາວກາງຈີ່ໄວ້ ຈີ່ກໍກາງໄວ້ຢ່າງດີເລີຍ ໃສ່ເຄືອຫູກໄວ້ຄັກແນ່. ອາດຕະມາກໍຫຼຽວໆເບິ່ງ ແລ້ວກໍຂຶ້ນໄປເຮືອນ ລາວກໍຖາມຢູ່ເດ້ ຄົບແລ້ວບໍ່ຍາທ່ານ ລາວວ່າໄດ໋ ກອງກະຖິນຂ້ານ້ອຍນີ້ຄົບແລ້ວບໍ່? ອາດຕະມາກໍເວົ້າປະຊົດລາວ ໃຫ້ຄົບອີ່ຫຼີກໍບໍ່ຄົບແລ້ວ ໂຕວ່າ ຍັງອີ່ຫຍັງອີກ ຍັງຄວາຍ ໂຕວ່າ ໂຍມມີຄາດມີໄຖຢູ່. ມີຄາດມີໄຖ ບໍ່ມີຄວາຍ ມັນກໍບໍ່ຄົບຕົວະ ແລ້ວກໍບໍ່ປາກແລ້ວກໍໄດ້. ອັນນີ້ນະ ມັນເກີດມາລິງຕິງຕອງຂຶ້ນມາຈັ່ງຊີ້ ກໍຍ້ອນຄວາມເຫັນຂອງຄົນທັງຫຼາຍວ່າມັນໄດ້ບຸນນີ້ແຫຼະ ໂມ້ຫຍັງກໍໄດ້ບຸນ ໂມ້ຫຍັງກໍໄດ້ບຸນ. ແຕ່ຄວາມເປັນຈິງມັນແລ້ວນະ ບໍ່ມີຫຍັງກໍໄດ້ເດີ ຄືຢ່າງມື້ນີ້ແຫຼະນີ້ ພະຍາຄຸບພ້ອມລູກ ພາກັນເຮັດກະຖິນກອງນິຍາ. ອາຈານສົມບູນເພິ່ນແນະນຳ ບໍ່ຕ້ອງເອົາຕຽງເອົາເມັງອີ່ຫຍັງກະຢ່າເດີ. ຫຼາຍຄົນກໍອາດຊິຂັດໃຈໄດ້ວ່າ ຈັກກອງກະຖິນແນວໃດ ບໍ່ເຫັນມີເມັງ ວ່າໄດ໋. ມັນບໍ່ແມ່ນມັນເປັນນຳເມັງຫັນກະຖິນ ເປັນນຳຜ້າເທົ່ານັ້ນເດີ ໃຫ້ຈື່ໄວ້ນີ້. ແລ້ວເຮັດຈັ່ງຊີ້ລະມັນສະດວກສະບາຍ ຫຼາຍຄົນກໍອາດຊິເຮັດໄດ້. ໃຫ້ໜ້ອຍລົງໄປກວ່ານີ້ກໍໄດ້. ອາດຕະມາເຮັດເມື່ອບ້ານປີກາຍນີ້ ເມື່ອນັ້ນກໍລາເອົາຜ້າສາມໄກ ເພດສະສັດພັດສະໝອນບໍ່ມີ ມີແຕ່ຜ້າສາມໄກ. ຄູ່ແຂ້ງແອງເຂົ້າມາຍັງບໍ່ມີ ເສື່ອສາດອາສະນະຍັງບໍ່ມີ ເອົາເມືອທອດຢູ່ນະກະລາປີກາຍ ເອົາແຕ່ຜ້າສາມຊຸມຢາກເມືອ. ປະຈຸປັດໄຈ ຍາດໂຍມພີ່ນ້ອງປ້ອງປາຍມາເພາະມາໂມ້ກະສຸມໃສ່ການສ້າງວັດສ້າງວາ. ທານ ອັນນີ້ກໍຢູ່ໃນຫ້ອງແຫ່ງທານ ເປັນອາມິສະທານຊ້ຳ. ໃນເລື່ອງທານວັດຖຸເຂົ້າຂອງ ຫຼື ອາມິສະທານນີ້ ພະພຸດທະເຈົ້າເພິ່ນກໍຊົງແນະນຳຄຳສອນເຮົາຢູ່ ວ່າໃຫ້ເລືອກເສຍກ່ອນຈັ່ງໃຫ້ເດີ. ທານອັນໃດເລືອກແລ້ວຈັ່ງໃຫ້ ເຮົາຕະຖາຄົດສັນລະເສີນ ວິຈະຍະທານັງ ສຸກະຕັບປະສັດຖັງ ພຸດທະເຈົ້າເພິ່ນວ່າ ເຮົາສັນລະເສີນທານອັນບຸກຄົນເລືອກແລ້ວ. ເລືອກແນວໃດກໍເລືອກ ເລືອກໃຫ້ມັນເໝາະສົມ. ໜຶ່ງ ເລືອກໃຫ້ມັນຖືກບຸກຄົນຜູ້ຮັບ. ສອງ ໃຫ້ມັນຖືກການເວລາທີ່ຮັບ. ສາມ ໃຫ້ມັນຖືກກັບຈຸດມຸ່ງໝາຍຂອງພະພຸດທະສາສະໜາ ຕົວສຳຄັນມັນ. ເລືອກແນວໃດ? ເລືອກຜູ້ຮັບກໍເລືອກແລ້ວ ເລືອກວັດຖຸເຮົາກໍເລືອກແລ້ວ. ໂຕເລືອກວັດຖຸນີ້ສຳຄັນຫຼາຍ. ດຽວນີ້ແມ່ອອກບ້ານເຮົາ ພໍ່ອອກບ້ານເຮົາ ຊາວພຸດລາວເຮົານີ້ ບໍ່ຢາກເລືອກ. ຄິດວ່າເຄີຍເຮັດແນວນີ້ ເຄີຍໃຫ້ແນວນີ້ ກໍໃຫ້ຈັ່ງຊີ້ໄປເລື້ອຍໆ ແລ້ວບໍ່ຄຳນຶງວ່າຂອງທີ່ໃຫ້ໄປນັ້ນມີປະໂຫຍດ ຫຼື ບໍ່ມີປະໂຫຍດ. ໂອ້ ໃນທ່ານເຊື່ອມັນຊິເປັນກອງບຸນ ເຂົາວ່າ ກອງບຸນ. ຄຳວ່າກອງບຸນ ກອງບຸນນີ້ ເຮົາລະໄປເບິ່ງເອົາແຕ່ຮູບລັກສະນະຂອງມັນ ມັນເປັນກອງບັກໃຫຍ່. ເອົາເມັງມາຕັ້ງ ກໍປະດັບປະດາເມັງ ມີໝາກຕຸ້ມ ໝາກປັດ ໝາກຍາງ ໝາກຫຍັງ ເພດສະສັດ ພັດສະໝອນ ມີກົວຜ້າກົວແພ ຕຸ້ມໝາກຍັນ ຫ້ອຍຍັບຫຍຸ້ງຍັບຍາງ ຈັ່ງເອີ້ນວ່າກອງ. ຄຳທີ່ວ່າກອງບຸນ ກອງບຸນນີ້ເດີ ບໍ່ໝາຍເອົາວັດຖຸນັ້ນເດ້ ບໍ່ໝາຍເອົາວັດຖຸ ໝາຍເອົາສິນ ໝາຍເອົາທຳທີ່ເຮົາປະພຶດປະຕິບັດກັນ. ອັນນັ້ນແຮ່ງເປັນກອງບຸນໃຫຍ່. ຍົກຕົວຢ່າງການຮັກສາສິນນີ້ ໃຫຍ່ກວ່າກອງອັດຖະ ກອງກະຖິນ. ອາດຕະມາກໍຢາກໄຫວ້ວອນສູ່ເຈົ້າແນວນີ້ ແມ່ນຊິເຮັດຫຍັງ ເຮັດຫຍັງກໍຕາມເດີ ໃຫ້ຄຳນຶງເຖິງຫົວອົກຄົນອື່ນແດ່. ຢ່າໄປຄຳນຶງແຕ່ຫົວອົກໂຕຜູ້ດຽວ. ໂຕມີມັນເຮັດໄດ້ຢູ່ແລ້ວ ໂຕຜູ້ມີເຮັດໄດ້ ແຕ່ເຂົາຜູ້ບໍ່ມີ ເຂົາກໍຢາກເຮັດ. ຄັນເຂົາຢາກເຮັດແລ້ວເຂົາບໍ່ມີຄືເຮົາ ເຂົາກໍບໍ່ໄດ້ເຮັດ. ອັນນັ້ນສະແດງວ່າເຈົ້າຂີ້ຖີ່ ເຮັດບຸນແບບຂີ້ຖີ່ໄດ໋ ອັນນັ້ນນະ ບໍ່ຢາກໃຫ້ໃຜເຮັດນຳ. ຕ້ອງເຮັດອີ່ຫຍັງ ຊິວາງຮີດວາງຄອງ ວາງປະເພນີ ວາງບຸນສິນກິນທານອີ່ຫຍັງ ກໍຄຳນຶງເຖິງວ່າໃຫ້ມັນເປັນຮີດເປັນຄອງຂອງມວນຊົນ ໃຫ້ມັນເປັນຮີດເປັນຄອງຂອງບ້ານຂອງເມືອງ ຢ່າໃຫ້ມັນເປັນຮີດເປັນຄອງແຕ່ສະເພາະເຮົາຜູ້ດຽວ. ຜູ້ເຮັດບຸນນະ ໄປຊື້ກອງບຸນລາຄາແພງໆ 40,000 ບາດ 50,000 ບາດ ຊື້ຜ້າຜືນງາມໆ ລາຄາເປັນພັນບາດ ອັນນັ້ນເຂົາວ່າເຮັດບຸນຂີ້ຖີ່. ໝາຍຄວາມວ່າຢາກເຮັດແຕ່ຜູ້ດຽວນະ ຜູ້ອື່ນເຂົາຢາກເຮັດນຳກໍໃຫ້ເຂົາເຮັດໄດ້ ເຮັດນ້ອຍໆ ຄືຈັ່ງຊີ້ ແຕ່ວ່າເປັນການແຜ່ຜາຍຂະຫຍາຍບຸນໃຫ້ຜູ້ອື່ນໄດ້ຮ່ວມເຮັດນຳເຮົາ. ເຂົາຢາກເຮັດ ເຂົາເຮັດໄດ້ ຜ້າຊຸມໜຶ່ງກໍເຮັດໄດ້ເດີ ຜ້າສອງຊຸມກໍເຮັດໄດ້ເດີ. ອັນນີ້ເຮັດຈັ່ງໃດ? ໂທ້ ເຮົາບໍ່ມີ ເຮັດໃດຊິໄດ້ເຮັດ? ຢາກເຮັດເດ້ກະຖິນເອີຍ ເພິ່ນວ່າໄດ້ບຸນຫຼາຍແທ້ໆ ເຮັດໃດເຮົາຈຶ່ງຊິໄດ້ບຸນນຳເພິ່ນ? ເຮົາບໍ່ມີເງິນ ໄປຊື້ກອງບຸນກໍ 40,000 50,000 ແລ້ວເດ້. ອັນນັ້ນອັນນີ້ເສີມເຂົ້າໄປອີກ ກໍໝົດເປັນແສນບາດພຸ້ນ ເຮົາບໍ່ໄດ້ເຮັດແລ້ວເຮົາ. ນັ້ນນະ ໝາຍຄວາມວ່າເຮັດບຸນຕັນທາງຜູ້ອື່ນ ບໍ່ເຮັດບຸນເປີດຫົນທາງໃຫ້ຜູ້ອື່ນໄປນຳ ມັນບໍ່ງາມເດີ ອັນນັ້ນເດີແມ່ອອກ. ຕ້ອງເຮັດໃຫ້ມັນສະດວກສະບາຍ ໃຫ້ທາງໃຫ້ຜູ້ອື່ນຍ່າງນຳແດ່ ຢ່າໄປຍ່າງແຕ່ໂຕຜູ້ດຽວຫຼາຍ. ມັນເປັນຢູ່ດອກ ຄັນຊິເວົ້າກັນຄັກໆແລ້ວແມ່ນວັດຖຸເຂົ້າຂອງເງິນທອງຫຼວງຫຼາຍໄປມາກ ແຕ່ວ່າເຈົ້າຂາດຫຼັກຂອງການໃຫ້ທານ ກໍອານິສົງກໍບໍ່ເຕັມເດີ. ຫຼັກຂອງການໃຫ້ທານ ທີ່ວ່າທານແລ້ວໄດ້ບຸນ ທານແລ້ວໄດ້ບຸນນະ ໜຶ່ງ ໃຫ້ເປັນຜູ້ມີສັດທາ ສັດທາຄືຄວາມເຊື່ອ ເຊື່ອວ່າເຮັດບຸນໄດ້ບຸນ ເຊື່ອວ່າຊາດນີ້ມີ ຊາດໜ້າມີ ເຊື່ອວ່າສະຫວັນມີ ນະລົກມີ. ການເຮັດບຸນເປັນການໃຫ້ທານ ເປັນການສົງເຄາະສັງຄົມ ເຮັດໃຫ້ສັງຄົມໄດ້ຄວາມສະດວກສະບາຍ ເຮັດໃຫ້ສັງຄົມມີອັນໃຊ້ ມີອັນສອຍ ມີອັນຢູ່ ມີອັນກິນ. ເຊື່ອ ໃຫ້ຕັ້ງຄວາມເຊື່ອໄວ້ໃຫ້ໝັ້ນ. ສອງ ມີສິນ ຜູ້ໃຫ້ທານຕ້ອງເປັນຜູ້ມີສິນ ຂາດສິນແລ້ວບໍ່ໄດ້. ແມ່ນເຈົ້າຊິທານເງິນເປັນ 10 ລ້ານ 20 ລ້ານ ຖ້າເຂົາເຈົ້າບໍ່ມີສິນແລ້ວ ປາດຖະໜາຫຍັງກໍບໍ່ສຳເລັດໄດ໋ ບໍ່ສຳເລັດ. ຍົກຕົວຢ່າງວ່າ ມາເສຍສະຫຼະເງິນຄຳສ້າງກອງກະຖິນບັກໃຫຍ່ບັກໂຕແລ້ວ ແລ້ວບຸນກະຖິນແລ້ວໄປເຮັດໃນທາງບໍ່ຊອບ ໝາຍຄວາມວ່າລະເມີດສິນແລ້ວ ໄປສໍ້ ໄປໂກງ ໄປລັກ ໄປປຸ້ນ ເງິນ 10 ລ້ານນັ້ນກຸ້ມເຈົ້າບໍ່ໄດ້. ສະນັ້ນເພິ່ນວ່າ ຜູ້ໃຫ້ທານຕ້ອງເປັນຜູ້ມີສິນ. ສາມ ໃຫ້ເປັນຜູ້ມີເຈຕະນາອັນໝັ້ນຄົງ. ເຈຕະນາຄືຄວາມຕັ້ງໃຈວ່າຢາກເສຍສະຫຼະ ເສຍສະຫຼະໃຫ້ມັນໄດ້. ເຈຕະນາເພື່ອບຳລຸງພຸດທະສາສະໜາ ເພື່ອບຳລຸງພະສົງອົງຄະເຈົ້າ ໃຫ້ມີອົງປະກອບສາມຢ່າງອັນນີ້ ມັນຈັ່ງຊິໄດ້ບຸນເຕັມເມັດເຕັມໜ່ວຍ. ເຖິງຂອງທານອັນນັ້ນຊິນ້ອຍໆ ແຕ່ວ່າສັດທາເຈົ້າແກ່ກ້າ ສິນເຈົ້າບໍລິສຸດ ຄວາມຕັ້ງໃຈເຈົ້າໜັກແໜ້ນ ກໍໄດ້ບຸນຫຼາຍກວ່າຜູ້ໃຫ້ຂອງຫຼາຍໆ ທີ່ບໍ່ມີເຈຕະນາ ໃຫ້ເພື່ອເອົາໜ້າ ໃຫ້ເພື່ອເອົາຕາ ໃຫ້ເພື່ອອວດເພື່ອອ້າງບ້ານເມືອງຊື່ໆ. ອັນຫຼາຍໆຄົນໃຫ້ທານເທື່ອດຽວໄດ້ໄປເກີດໃນສະຫວັນຊັ້ນຟ້າ ກໍຍ້ອນຫຍັງ? ຍ້ອນເປັນຜູ້ປະກອບໄປດ້ວຍສັດທາ ເປັນຜູ້ປະກອບໄປດ້ວຍສິນ ເປັນຜູ້ປະກອບໄປດ້ວຍເຈຕະນາອັນແຮງກ້າ. ອັນໃດມັນຢູ່ໃນຫັ້ນ ບໍ່ແມ່ນວ່າຂອງຫຼາຍລະໄດ້ບຸນຫຼາຍ ໄດ້ ຄັນເຈົ້າພ້ອມໄປດ້ວຍອົງຄືວ່າ ເຈົ້າເຮັດພໍພຽງອວດອ້າງສັງຄົມວ່າໂຕຮັ່ງໂຕມີ ບໍ່ໄດ້ເດ້. ແລ້ວກໍຂອງທານເຖິງຊິຫຼວງຊິຫຼາຍປານໃດ ແຕ່ວ່າເອື້ອອຳນວຍປະໂຫຍດໃຫ້ແກ່ຜູ້ຮັບບໍ່ໄດ້ຫຼາຍ. ເອື້ອອຳນວຍປະໂຫຍດໃຫ້ແກ່ວັດແກ່ວາບໍ່ໄດ້ຫຼາຍ ກະບຸນກະບໍ່ຫຼາຍ. ທີ່ວ່າມັນໄດ້ບຸນຫຼາຍ ກໍເພາະສິ່ງທີ່ເຮົາໄປທານນັ້ນເປັນຂອງທີ່ມີປະໂຫຍດກວ້າງຂວາງ. ເຫັນໄດ໋ ທານຫຍັງມັນເປັນປະໂຫຍດກວ້າງຂວາງ ກໍຄິດເອົາຫັ້ນແຫຼະ. ເວລານີ້ນະ ແມ່ນຫຍັງທີ່ສັງຄົມຕ້ອງການ ແມ່ນຫຍັງທີ່ວັດທີ່ວາປາດຖະໜາ ເຮົາກໍຄິດເອົາໃຫ້ຮູ້ຈັກ. ບໍ່ແມ່ນເພິ່ນຕ້ອງການເສດຖະສັດພັດຈະມອນດື ບໍ່ແມ່ນເພິ່ນຕ້ອງການເມັງດື ບໍ່ແມ່ນເພິ່ນຕ້ອງການໝາກກະຈະປີສີຊໍດື. ກໍໃຫ້ຄິດເບິ່ງເອົາຫັ້ນແຫຼະ ເພິ່ນຕ້ອງການຫຍັງດຽວນີ້. ໂຍມເວົ້າແຈ້ງໆ ກໍຕ້ອງການເງິນນີ້ ກໍເອົາເງິນແລ້ວໄປທານ. ຫຼືບໍ່ແມ່ນເງິນ ກໍແນວມັນໃຊ້ໄດ້ຫັ້ນນະ. ທັງວັດກໍໄດ້ໃຊ້ ທັງບ້ານກໍໄດ້ໃຊ້. ຍົກຕົວຢ່າງ ຖ້ວຍໂຖໂອຈານ ຈອກເຕົ້າລ້ຽງ ມີວຽກມີງານທັງບ້ານທັງຊ່ອງ ອອກຕົນຍາດໂຍມ ເຮັດບຸນສິນກິນທານ ຫຼືວ່າເຮັດວຽກງານຕ່າງໆ ບໍ່ພຽງບໍ່ພໍກໍມາຂໍຢືມເພິ່ນ ເພິ່ນກໍສົງເຄາະໄປ. ອັນນັ້ນມັນເອື້ອອຳນວຍປະໂຫຍດ. ທານຕັ່ງທານຕຽງມື້ຫັ້ນ ເປັນໂຕະ ອາດຕະມາເຄີຍເທດຫຼາຍບ່ອນ ເທດຫຼາຍຄັ້ງ ເທດຫຼາຍຫົນ ແຕ່ວ່າລາງຄົນກໍ ໂອ້ຍ ຈະແມ່ນມັນຮຶກ ຈະແມ່ນມັນຕັນ ຈະແມ່ນມັນມືດ ແທນທີ່ຊິຍອມຮັບ ຍອມຮັບວ່າມັນຖືກມັນຕ້ອງ ບໍ່ຍອມຮັບເດ້. ຫາວ່າຍາທ່ານນີ້ຫາເວົ້າເອົາ ວ່າໄດ໋ ຍາທ່ານງອນ ເພິ່ນຫາກມີຄວາມເວົ້າດອກ. ນີ້ຊິຜິດອີ່ຫຍັງ? ອີ່ພໍ່ອີ່ແມ່ພາເຮັດມາຕັ້ງເທົ່າໃດເຊັ່ນຄົນແລ້ວ ບັດມາຮອດເພິ່ນບັດເພິ່ນບໍ່ຕິ ໂອ້ ເຮັດເທົ່າໃດເຊັ່ນຄົນກໍຜິດເທົ່ານັ້ນເຊັ່ນຄົນນັ້ນແຫຼະ ເຮັດບໍ່ຖືກ. ແຕ່ແນວມັນບໍ່ຖືກ ເຮັດ 100 ປີມັນກໍຜິດຢູ່ 100 ປີ ເຮັດ 1000 ປີມັນກໍຜິດຢູ່ 1000 ປີແຫຼະ ຄືເຈົ້າເອີຍ. ໃຫ້ທ່ານເວົ້ານີ້ກໍເພື່ອຫຍັງ? ເພື່ອ ໜຶ່ງ ໃຫ້ມັນຖືກຕ້ອງ ໃຫ້ມັນຖືກຕ້ອງຕາມຄຳສັ່ງຄຳສອນພໍ່ແມ່ຄູບາອາຈານ. ສອງມາກໍເປັນການຊ່ອຍບັນເທົາຄວາມຫຍຸ້ງຍາກຜູ້ເປັນເຈົ້າສັດທາ ໃຫ້ມັນຜ່ອນເບົາລົງ ໃຫ້ມັນສະຫງ່າຍລົງ ໃຫ້ມັນສະດວກລົງ. ບໍ່ໃຫ້ຖືເອົາສິ່ງບໍ່ມີຄວາມຈຳເປັນເປັນຂອງຈຳເປັນ. ອັນໃດມັນບໍ່ຈຳເປັນກໍປະໄປນຳ ແກ້ໄປນຳ, ອັນໃດມັນຈຳເປັນກໍບໍ່ມີ ກໍຫາຄົ້ນຄວ້າຫາມາໃຊ້. ອັນນີ້ມັນພົ້ນສະໄໝແລ້ວ ມັນວິດສະໄໝແລ້ວ ມັນບໍ່ມີຄວາມຈຳເປັນແລ້ວ ໃນຍຸກນີ້ກໍລຳລິລຳໄລຢູ່ຫັ້ນແລ້ວ. ເອົາໄປເອົາມາຊັງຮອດຍາທ່ານຍາຄູເຂົາແລ້ວ. ອີ່ຫຍັງມັນບໍ່ຈຳເປັນ ກໍຄຶດເອົາແຫຼະ ມັນບໍ່ຈຳເປັນ. ກະບອງມັນກໍບໍ່ຈຳເປັນແລ້ວ. ແຕ່ບູຮານແຕ່ກີ້ໃຊ້ກະບອງ ເພິ່ນກໍຖືວ່າກະບອງຈຳເປັນ ເພິ່ນເອົາກະບອງໄປທານ. ຕໍ່ມາມີຕະກຽງນ້ອຍ ມີນ້ຳມັນກາດ ໃຊ້ຕະກຽງນ້ອຍ ເພິ່ນກໍເອົາຕະກຽງນ້ອຍໄປທານ. ຕໍ່ມາ ຕໍ່ມາອີກ ມີໝໍ້ແບັດເຕີຣີ ເມເຕີລາ ກໍເອົາໝໍ້ແບັດໄປທານ ເອົາໄຟສາຍໄປທານ. ມາໃນຍຸກເຮົານີ້ ຕະກຽງນ້ອຍມັນພົ້ນສະໄໝແລ້ວ ກໍຍັງລຳໄລຢູ່ຫັ້ນແລ້ວ. ລົງໄປບູຊາກອງບຸນຂຶ້ນໄປ ເພິ່ນນະກວດເບິ່ງດອກ ຍັງຫຍັງແດ່ສູ ຄົບແລ້ວບໍ່? ເພິ່ນໃຫ້ມາຄົບແລ້ວ ບໍ່ເຫັນຕະກຽງນ້ອຍ. ຊິໄປ ລົງໄປເອົານຳເພິ່ນ. ລົງໄປແລ້ວ ຍາທ່ານລະຖາມ ເອົາໄປເຮັດຫຍັງຕະກຽງນ້ອຍ? ໄປໃສ່ກອງບຸນ. ບໍ່ໃສ່ບໍ່ເປັນບໍ? ໂຢ ມັນບໍ່ເປັນແຕ່ວ່າເຄື່ອງກອງບຸນ. ນັ້ນ ນັ້ນແຫຼະຄົນໂງ່ຕົວວ່າ. ເປັນລູກສິດພະພຸດທະເຈົ້າ ຕ້ອງໃຫ້ເປັນຄົນສະຫຼາດ ເປັນຜູ້ມີປັນຍາ ປັນຍາ. ອັນນີ້ ໂອ້ຍ ນັ່ງຢູ່ບ່ອນເກົ່າ ກອງພອງ ກອງພອງຢູ່ຫັ້ນແລ້ວ. ເຮັດໃດຈຶ່ງຊິວ່າພັດທະນາສາສະໜາ? ເບິ່ງເຄື່ອງກະຖິນນີ້ ເບິ່ງໄປເບິ່ງມາແນວໜຶ່ງ ດຽວນີ້ລາມອອກໄປອີກອັນໜຶ່ງເດີ ທຸງກະຖິນ ເພິ່ນວ່າໄດ໋. ທຸງກະຖິນນີ້ ແຕ້ມຮູບຂີ້ເຂັບໃສ່ ແຕ້ມຮູບປາຝາໃສ່ ແຕ້ມຮູບແຂ້ໃສ່. ບາດນີ້ນອກຈາກກະຖິນແລ້ວ ເຫັນອີກຕໍ່ໄປອີກ ກອງຜ້າປ່າກໍມີໄດ໋ ດຽວນີ້ໄດ໋ ມີທຸງແຂ້ທຸງຫຍັງໄປແລ້ວໄດ໋. ອັນນີ້ມັນຫົວຄິດພວກນັກທຸລະກິດ ປະດິດຂອງຄ້າຂອງຂາຍ ເຂົາປະຢັດຂຶ້ນ ເພື່ອຢາກຂາຍໃຫ້ມັນໄດ້ເງິນຫຼາຍ ເຂົາກໍເຮັດຂຶ້ນ. ເຫັນບໍ່ 2 ປີມານີ້ 3 ປີມານີ້ ກອງບຸນບໍ່ມີຕົ້ນດອກເຜິ້ງ ບໍ່ມີປາສາດເຜິ້ງກໍບໍ່ໄດ້ເດ້. ເຂົາເຮັດໃສ່ຫັ້ນນະ ໂອ້ ບໍ່ເອົາຕົ້ນດອກເຜິ້ງບໍ່ໄດ້ໃດ໋ ມັນບໍ່ຄົບໃດ໋. ເອົາແລ້ວ ຜູ້ຢາກເຮັດ ຕົ້ນດອກເຜິ້ງນະ ມັນເກີດມາຈາກໃສ? ເກີດມາຈາກຫົວຄິດຍາທ່ານຍາຄູ ເພິ່ນຢາກໄດ້ເຜິ້ງໄປສີທຽນໃຕ້. ແຕ່ສະໄໝມັນບໍ່ຈະເລີນ ອ້າຍຈົວນ້ອຍ ຍາຄູນ້ອຍ ໃຊ້ກະບອງ ໃຊ້ກະບອງຮຽນໜັງສື ໃຊ້ກະບອງເຍືອງໄປຫັ້ນໄປນີ້ ກາງຄືນໃຊ້ກະບອງ. ຍາທ່ານໃຫຍ່ ຍາຄູໃຫຍ່ໃຊ້ທຽນ ໃຊ້ທຽນອ່ານໜັງສື ໃຊ້ທຽນເຮັດວຽກນັ້ນນີ້ ຫຼືວ່າໄປບ້ານໄປຫຍັງກໍໃຊ້ທຽນ. ໄຟສາຍກໍບໍ່ມີ ຕະກຽງກໍບໍ່ມີ ມີແຕ່ກະບອງກັບທຽນ. ຍາຄູຜູ້ສະຫຼາດຍົວະເອົາເຜິ້ງນຳແມ່ອອກ ກໍຂຽນໜັງສືສະຫຼອງຫໍຜາສາດເຜິ້ງຂຶ້ນ ກໍອອກແມ່ອອກກໍເຊື່ອວ່າໄດ້ບຸນ ກໍຊິໄດ້ຢູ່ດອກ ບໍ່ແມ່ນຕົວະຊື່ໆໄດ້ຫັ້ນ ຕົວະໃຫ້ເຂົາໄດ້ບຸນ. ໂຍ ບຸກຄະໂລ ອັນວ່າບຸກຄະລະຜູ້ໃດ ກະໂຣຕິ ມາສ້າງມາແປງ ມະຫັດຖູປາສາທັງ ຍັງຫໍຜາສາດເຜິ້ງໃຫ້ເປັນທານ ໂສ ບຸກຄະໂລ ອັນວ່າບຸກຄະລະຜູ້ນັ້ນ ລະພະຕິ ຍ່ອມໄດ້ ພະລັງ ຍັງຜະລາອານິສົງສະ 60 ກັບກໍມີແລ. ແມ່ອອກກໍຈະໄດ້ 60 ກັບ ພາກັນເຮັດຕົ້ນເຜິ້ງມາທານເອົາໃສ່ ຍາຄູກໍສະໜຸກ ໄດ້ເຜິ້ງຢູ່ສີ່ທຽນໄຂ. ມັນຈຳເປັນແນວນັ້ນເດ້. ແຕ່ເຮົາຄູ່ມື້ນີ້ມັນພົ້ນສະໄໝແລ້ວ ກໍປະໄປນຳແດ່ແລ້ວ ຊິໄປລຳໄລໃນບັງເຜິ້ງ. ດຽວນີ້ລົດຫຼາຍຂຶ້ນເລີຍ ຢູ່ຫໍຜາສາດເຜິ້ງຢູ່ໃນວັດຂ້ອຍຫັ້ນນີ້ ເຫັນແຕ່ຫໍຜາສາດເຜິ້ງຮ້າງ ລະເນລະນາດຢູ່ນຳໂບດນຳກຸຕິ ທີ່ເອົາໄປຈູດໄຟຖິ້ມຕົວະ. ໃຫ້ມັນຮູ້ຈັກ ຮອດມາກໍຈະປີສີຊໍ ອັນເບິ່ງໄປເບິ່ງແນວໜຶ່ງເນາະ ຄືຢາກຍົວະໃຫ້ຍາຄູສິກ ເພິ່ນຢາກໄດ້ຍາຄູເປັນລູກເຂີຍ ສິກໃສ່ຍາຄູເຄື່ອງເຮືອນຄົບແລ້ວເດ້ ເຂົາຫາໃຫ້ໝົດແລ້ວ ອິ້ວລາຜ້າພື້ມກໍມີໝົດເດ້ ມັນກໍຈະປີສີຊໍເປັນແຄນເປັນຄຸຍກໍມີໝົດແລ້ວ ສິກໄປກໍໄປເອົາເມຍ ລາກໍເອົາໄປໃຫ້ເມຍເຂັນ ເມຍເຂັນຝ້າຍແງ່ນໆ ກັບຜົວກໍເອົາແຄນມານອນເປົ່າ. ທຸງນີ້ເດີ ເອົາ ຊິເວົ້າເລື່ອງທຸງ ທຸງກະຖິນນະ ຕົ້ນເຫດມັນແທ້ໆ ມັນກໍມີໄດ໋ ການປັກທຸງນະ. ເພາະວ່າທອດກະຖິນໃນວັດໜຶ່ງໆ ເພິ່ນໃຫ້ທອດໄດ້ກອງດຽວ ເພິ່ນໃຫ້ທອດໄດ້ກອງດຽວ ທອດໄດ້ເທື່ອດຽວປີໜຶ່ງໆ. ສະນັ້ນນະ ເມື່ອວັດໃດໄດ້ຮັບກະຖິນແລ້ວ ເພິ່ນຊິປັກທຸງປະກາດໄວ້ໃນຕາຍ ທຸງກະຖິນປະກາດໃຫ້ຮູ້ ໃຫ້ຄົນອື່ນຮູ້ວ່າວັດນີ້ໄດ້ຮັບກະຖິນແລ້ວ ເພື່ອບໍ່ໃຫ້ຄົນອື່ນນັ້ນທີ່ມີຄວາມສັດທານັ້ນຫຍຸ້ງຍາກນຳ. ເພິ່ນວ່າແພຂາວແພເຫຼືອງນີ້ແຫຼະເຮັດທຸງ ປະກາດວ່າວັດນີ້ມີກະຖິນແລ້ວເທົ່ານັ້ນ. ແຕ່ຄັນຢູ່ມາ ຢູ່ມາ ນັກປາດລາຊະຄູຜູ້ມີສະຕິປັນຍາ ປັນຍາໃນວິທີການອົບຮົມສັ່ງສອນລູກເຕົ້າສິດໂຍມ ກໍເຮັດພິຈາລະນາບັນຫາຄະຕິທຳສັ່ງສອນພະສົງສາມະເນນ. ພໍສ່ວນຫຼວງຫຼາຍແລ້ວ ອອກພັນສາແລ້ວ ເຈົ້າຫົວໜຸ່ມຢາກສິກ ເຈົ້າຫົວໜຸ່ມຢາກມັກຢາກສິກ ຕອນອອກພັນສານີ້ເດ້ ຫົວລົມອອກວີວີ ໄດ້ຍິນເຂົາເປົ່າແຄນເລາະບ້ານ ອອນຊັກອອນຊອນ ກູຊິສິກແລ້ວ ຊິສິກໄປກ່ຽວເຂົ້ານຳແມ່ອອກ ໄປນອນລານນຳຜູ້ສາວ ໄປລາຍາທ່ານເຈົ້າວັດແຫຼະ ຂ້ານ້ອຍຊິສິກແລ້ວ ຂ້ານ້ອຍ. ໂອ້ຍ ຄັນຊິສິກກໍໃຫ້ຮັບກະຖິນແລ້ວຊະກ່ອນ ມຶງຈັ່ງສິກ ແມ່ຄູວ່າໄດ໋. ບາດນີ້ກໍຮັບກະຖິນແລ້ວ ມັນກໍເຂົ້າໄປລາອີກແລ້ວ ເວລາສິກ ເພິ່ນກໍຊີ້ໃສ່ນັ້ນໆໆ ຄາລະວາດ ເພິ່ນເຮັດຮູບແຂ້ໄດ້ໄວ້ ຮູບແຂ້ ຮູບຂີ້ເຂັບ ຮູບປາຝາ ຄາລະວາດວິໄສ ປຽບຄືກັນກັບຄື້ນມະຫາສະໝຸດ ຄື້ນມະຫາທະເລ. ເຫັນບໍ່ ປາຝາລອຍໂປໂລລິບໂປໂລແມມ ໂປໂລລິບໂປໂລແມມ ມັນຕົກຄື້ນໄດ໋. ຄາລະວາດວິໄສເຕັມໄປດ້ວຍອະສະລະພິດນະ ເຫັນບໍ່? ຄືແຂ້ລະມັນຊິຂົບມຶງໄດ໋ ຂີ້ເຂັບມັນຊິຕອດມຶງໄດ໋ ມຶງລະວັງ ມຶງສິກໄປນີ້. ຜູ້ລາງຄົນກໍພໍໄດ້ຄະຕິເຕືອນໃຈອັນນີ້ ເຊົາຢາກສິກກໍມີ ເພື່ອແນວນັ້ນດອກ ທຸງແຂ້ນັ້ນເດີ ເພື່ອສອນຍາຄູ ບໍ່ຢາກໃຫ້ຍາຄູສິກ ບໍ່ຢາກສິກກໍບໍ່ທົນ ຜູ້ສາວກໍຈົ່ງຮ້ອງຄືຊິຕາຍ ຜູ້ສາວບູຮານ ອອກພັນສາແລ້ວລຳຕ້ອງຍາຄູແລ້ວ ພໍລົມອອກ ອູ້ຍ ເພິ່ນລຳຕ້ອງຍາຄູ ເຈົ້າຫົວສິກ ເຈົ້າຫົວອູ ເຈົ້າຫົວຢູ່ ເຈົ້າຫົວໝາ ເຈົ້າຫົວຄູ ເຈົ້າຫົວຊາ ລ້ວນແຕ່ມາທັງນັ້ນ. ຍາຄູ ເຈົ້າຮອງຄືຊິຕາຍເປັນອອກເສົາ. ເອົາ ຍາທ່ານສະວະລະນາເລື່ອງງານກະຖິນ ເລື່ອງການເຮັດກະຖິນມານີ້ ກະເຫັນວ່າຍືດຍາວຄາວໄກ ກໍຊິທຳໃຫ້ໄທເຮົາທັງຫຼາຍເຂົ້າໃຈໃນເລື່ອງສ້າງກະຖິນນີ້ຕື່ມ. ຈື່ໄວ້ແລ້ວບໍ່? ກະຖິນຍາກນຳວັດຖຸທານ ຄືຍາກນຳຜ້າ ຍາກນຳຜູ້ຮັບທານ ຍາກນຳການນຳເວລາ. ຜູ້ຮັບນັ້ນ ຖ້າພະອົງດຽວນີ້ມັນບໍ່ເປັນ. ສ່ວນອານິສົງນັ້ນ ພໍອອກໄປອອກໄດ້ເຕັມຢູ່ດອກ ວັດຖຸທານເຮົາໄດ້ບຸນຢູ່ ແຕ່ຍາຄູບໍ່ໄດ້ ຍາຄູບໍ່ໄດ້ ຄັນບໍ່ມີໝູ່ ຕ້ອງໃຫ້ມີໝູ່ຈັ່ງໄດ້ ຈື່ໄວ້ເດີ. ມາຮອດນີ້ກໍເປັນອັນວ່າສົມຄວນແກ່ເວລາ ຈຶ່ງຂໍຍຸຕິທຳມະເທສະນາໄວ້ແຕ່ພຽງເທົ່ານີ້. ທີ່ສຸດນີ້ກໍຂໍອ້າງອີງເອົາອານຸພາບພະພຸດ ພະທຳ ພະສົງ ຈົ່ງລວມເອົາພະລັງແຫ່ງບຸນອັນບັນດາເຈົ້າພາບ ຄືແມ່ຍາຜູກ ພ້ອມລູກພ້ອມເຕົ້າ ສ້າງກອງກະຖິນໃນມື້ນີ້ ມາເປັນພາລະປັດໄຈຕິດຕາມສູ່ເຈົ້າໄປໃນທີ່ທຸກສະຖານ ໃຫ້ເປັນຜູ້ຢູ່ດີມີສຸກ ຫາຍທຸກຫາຍໂສກ ຫາຍໂລກຫາຍໄພ ອາຍຸໝັ້ນຂວັນຍືນ ສຸຂັງມັ່ງມີ ກ້າສູ່ຮຸ່ງເຮືອງ ໃນຄອບໃນຄົວ ໃນຊີວິດຂອງຕົນຂອງຕົນ ຈົ່ງທຸກຜູ້ທຸກຄົນເທີ້ນ.